ຄົນໄທທີ່ຈະໄປທ່ຽວລາວເນາະ. ຢາກໃຫ້ຟັງຄລິບນີ້ພີ່ນ້ອງ. ພວກເຈົ້າ ຖ້າວ່າພວກເຈົ້າເປັນຄົນໄທ ພວກເຈົ້າຈະໄປທ່ຽວໄທ ພວກເຈົ້າຕ້ອງຮູ້ຈັກຄົນລາວ ເວລາໄປຊື້ເຄື່ອງຂອງກິນ ອາຫານອີ່ຫຍັງກະຢ່າ ພວກເຈົ້າອະ ຖ້າພວກເຈົ້າໄປພູດວ່າ ພີ່ຄັບ ອັນນີ້ເທົ່າໃດຄັບ? ຄົນລາວອອກມາເຕືອນສະຕິນັກທ່ອງທ່ຽວທີ່ຊິໄປທ່ຽວລາວພີ່ນ້ອງ. ແລ້ວຄົນລາວນະ ເຂົາຄິດວ່າຄົນໄທເຂົາບໍ່ຮູ້ວ່າເງິນເທົ່າໃດເທົ່າໃດ ເຂົາຂາຍຢູ່ ສົມມຸດວ່າເຂົາຂາຍຢູ່ເນາະ 50,000 ເຂົາກໍຈະບອກວ່າ ຕີໄປໂລດ ເຂົາກໍຈະວ່າ 50,000 ໃດ ເຂົາກໍຈະບວກເພີ່ມໄປອີກເນາະ 60,000 70,000 ໄປຈັ່ງຊີ້ພວກເຈົ້າ. ຈາກລາຄາ 60-70 ບາດ ບວກໄປເປັນ 100 ກວ່າບາດ. ຮູ້ຈັກກ່ອນ ຮູ້ຈັກຄົນລາວກ່ອນ ແລ້ວຈຶ່ງຄ່ອຍໄປເນາະ. ຖ້າໄປຈະໂມຈະເມຈັ່ງຊີ້ນະ ອາຫານມັນແພງ ຄືຢູ່ທີ່ວັງວຽງ ໂອ້ ວັງວຽງນີ້ອາຫານແພງຫຼາຍເຈົ້າ. ວັງວຽງນີ້ອາຫານແພງຫຼາຍ. ຂ້ອຍໄປຊື້ຫຍັງ ຊື້ເຂົ້າເນາະ ໂລໜຶ່ງ 30,000 ອັນນີ້ໂອເຄ ອັນນີ້ນະ ໄດ້ຫຼາຍໆ ຮ້ານນັ້ນນະ ພວກເຈົ້າໄປໂລດ. ຕະຫຼາດເຊົ້າເດີ ເປັນຕະຫຼາດເຊົ້າ ປະມານ 6-7 ໂມງ ຈັ່ງຊີ້ເຂົາເຈົ້າກໍເປີດແລ້ວ ພວກເຈົ້າໄປໂລດ ໄປຊື້ຢາກກິນຫຍັງ. ແຕ່ຖ້າວ່ານັ້ນຢາກໃຫ້ເວົ້າເປັນພາສາລາວຫັ້ນແຫຼະ ຖ້າເວົ້າໄດ້ເນາະ ເພາະວ່າຖ້າໄປເວົ້າພາສາໄທມັນແພງຫຼາຍ ອາຫານນະ ເຂົາເຈົ້າເວົ້າເອົາ. ຄືຂ້ອຍໄປຊື້ອາຫານແຕ່ລະຢ່າງນະ ຊື້ຫຍັງກໍ ເຂົ້າປຽກ ເຂົ້າປຽກນີ້ກັບເຝີນີ້ນະເທົ່າກັນເລີຍພວກເຈົ້າ. ເຂົ້າປຽກກັບເຝີທຳມະດາບ້ານເຮົານະ ເຝີຫັ້ນນະຈະແພງກວ່າເຂົ້າປຽກແມ່ນບໍ່? ຖ້ວຍໜຶ່ງຫັ້ນນະ 30,000 ຫຼືວ່າເຂົ້າປຽກເດີ 35 ເນາະ. ແຕ່ຖ້າເຝີນີ້ກໍ 40 ເບາະ ເຝີນີ້ລະດັບ 40 ນີ້ ໂອເຄ. ແຕ່ເຂົ້າປຽກເປັນຫຍັງມານັ້ນ ມາຂາຍເທົ່າເຝີວະ ຢູ່ທີ່ວັງວຽງນະ 40,000 ວ່າຊັ້ນເດ. ແລ້ວເສດໄດ້ນ້ອຍໆ ພວກເຈົ້າ. ບັດຢູ່ໄທໄດ້ບັກຫຼາຍໆນະ ຖ້ວຍບັກໃຫຍ່ໆນະ 50 ບາດວ່າຊັ້ນເດ. ຖ້ວຍປະເລີ່ມ ຈຸດທໍ່ກະລະມັງສາມນະ ເຂົ້າປຽກຫັ້ນນະ ຖົງໜຶ່ງເທົ່າໃດໜຶ່ງເນາະ ຕິດກຳໄລເທົ່າໃດແລ້ວພວກເຈົ້າ? ຖົງໜຶ່ງບໍ່ 15,000 ບາດ ຖົງທີ່ວ່າເປັນອັນ ເຂົາຂາຍເປັນຖົງເປັນຖົງນະ ເຂົາບໍ່ໄດ້ເອົາຊື້ໄປໄທຊ້ຳ. ຖົງໜຶ່ງ 10 ກວ່າບາດ ແທ້ວ່າ ກິນກໍບໍ່ອີ່ມບໍ່ເຕັມຫຍັງຊ້ຳເນາະ. ແລ້ວມາຂາຍຖ້ວຍໜຶ່ງ 50-60 ບາດ. ຊື້ເບຍມາແຕ່ໄທນະພວກເຈົ້າ ຊື້ເບຍມາແຕ່ໄທເນາະ. ອັນນີ້ເອົາໄປຝາກພີ່ນ້ອງຄົນໄທນີ້ນະ. ອັນນີ້ເບຍເນາະ ເບຍລາວ. ຊື້ໄປສອງແພັກ ວ່າເອົາໄປຫຼາຍກໍບໍ່ໄດ້ ແຕ່ເຂົາບໍ່ໄດ້ກວດເດີ ຢູ່ດ່ານເຂົາບໍ່ໄດ້ກວດວ່າ ເຂົາບໍ່ໄດ້ກວດທີ່ວ່າ ໂອເຄເນາະພີ່ນ້ອງເນາະ. ກ່ອນອື່ນກໍສະຫວັດດີເດີພີ່ນ້ອງ ກາບທັກທາຍສະບາຍດີພີ່ນ້ອງທັງໄທ ແລະ ລາວເນາະ. ມື້ນີ້ເຕີຍພົນໄດ້ເຫັນຄລິບຂອງຜູ້ຊາຍຄົນໜຶ່ງທີ່ລາວເປັນຄົນລາວ ແລະ ລາວອອກມາເຕືອນສຳລັບຄົນທີ່ຈະໄປທ່ຽວປະເທດລາວພີ່ນ້ອງ. ລາວວ່າໃຫ້ລະວັງໂຕເນາະ ເພາະວ່າຈະຖືກຕົວະພີ່ນ້ອງ ຈະຖືກບວກລາຄາເພີ່ມອາຫານອີ່ຫຍັງການກິນ ທີ່ວ່າຖ້າໄປຊື້ ຖ້າເປັນຄົນໄທພີ່ນ້ອງ ເວົ້າພາສາໄທຈັ່ງຊີ້ແຫຼະ ຄົນລາວອາດຈະເຫັນຊ່ອງໂຫວ່ ແລ້ວກະຈາກກ໋ວຍຕຽວຖ້ວຍລະ 50 ບາດ ກໍຈະເພີ່ມມາເປັນ 70 ບາດຈັ່ງຊີ້ພີ່ນ້ອງ. ຄົນລາວເອງເດ້ພີ່ນ້ອງທີ່ອອກມາເວົ້າຄລິບນີ້ເນາະ ບໍ່ແມ່ນຄົນໄທແຕ່ຢ່າງໃດເດ້. ອັນນີ້ບ່າວເຕີຍພົນກໍໃນນາມທີ່ເປັນຄົນລາວຄົນໜຶ່ງພີ່ນ້ອງ ກໍເລີຍຢາກອອກມາເວົ້າ ອອກມາເຕືອນສະຕິພີ່ນ້ອງລາວບ້ານເຮົາພີ່ນ້ອງ. ຢາກຊິບອກວ່າ ຖ້າເປັນຄືຜູ້ຊາຍຄົນນີ້ເວົ້ານະ ອັນນີ້ເຕີຍພົນຢາກຍົກຕົວຢ່າງໃຫ້ເບິ່ງ ຫຼືວ່າໃຫ້ຟັງພີ່ນ້ອງ. ຄືເຕີຍພົນນີ້ກະເປັນຄົນໜຶ່ງພີ່ນ້ອງທີ່ເຮັດຮ້ານອາຫານຢູ່ຮ້ານກ໋ວຍຕຽວຄືກັນພີ່ນ້ອງ. ຮ້ານບ່າວເຕີຍພົນເຮັດນີ້ ເຈົ້ານາຍຊິຕິດປ້າຍໃສ່ຜະໜັງເລີຍພີ່ນ້ອງ ຕິດປ້າຍໃສ່ຜະໜັງຮ້ານເລີຍ ກ໋ວຍຕຽວມີຫຍັງແດ່ ເມນູກ໋ວຍຕຽວລາຄາເທົ່າໃດພີ່ນ້ອງ. 50 ບາດ 60 ບາດເນາະ 70 ບາດ 80 ບາດ ເຂົາຊິຂຽນປ້າຍໄວ້ຊັດເຈນເລີຍນະ. ຈະບໍ່ມີການບວກເພີ່ມ ບໍ່ວ່າຊິເປັນຝຣັ່ງຕ່າງຊາດເຂົ້າມາກິນໃນຮ້ານ ກະຄິດຄືຄົນໄທພີ່ນ້ອງເນາະ. ບໍ່ວ່າຊິເປັນຄົນຈີນ ເກົາຫຼີ ຍີ່ປຸ່ນ ຝຣັ່ງ ມາກິນກະລາຄາສ່ຳເກົ່າພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ບ່າວເຕີຍພົນເຖິງຢາກມາບອກພີ່ນ້ອງລາວບ້ານເຮົານະ ເລີກໄດ້ເລີກພີ່ນ້ອງ ນິໄສທີ່ເຫັນແກ່ໂຕ ເຫັນແກ່ໄດ້ເນາະ. ເພາະວ່າເຕີຍພົນຊິບອກຈັ່ງຊີ້ ມີສຸພາສິດບອກວ່າ ຊື້ກິນໄມ່ໝົດ ຄົດກິນໄມ່ນານ ເນາະພີ່ນ້ອງເນາະ. ຄົນເຮົາຖ້າຫາກິນດ້ວຍຄວາມສັດຊື່ ຫາກິນທີ່ບໍ່ແບບ ບໍ່ເອົາປຽບເອົາລັດເນາະ ຄົນເຂົາທີ່ໄປທ່ຽວ ທີ່ໄປຫຼິ້ນບ້ານເຮົາ ເຂົາກໍຊິປະທັບໃຈ. ໜຶ່ງ ອາຫານອະລ່ອຍ, ສອງ ມາບໍລິການດີ, ສາມ ມາກັບເຂົ້າແຊບ, ສີ່ ມາອາຫານຖືກ, ໄປແລ້ວດີມາກ. ເຂົາກໍຊິຢາກໄປອີກພີ່ນ້ອງ. ແຕ່ຖ້າເຂົາໄປແລ້ວເນາະ ໄປຄັ້ງແລກແລ້ວໂດນເອົາລັດ ໂດນເອົາປຽບ ໂດນທີ່ຄົດໂກງແມ່ນບໍ່? ຄືຄວາມບໍລິການທີ່ແບບບໍ່ປະທັບໃຈ ບໍ່ມີຜູ້ໃດຢາກໄປພີ່ນ້ອງ. ຍົກຕົວຢ່າງຄືປະເທດໄທນີ້ ນັກທ່ອງທ່ຽວມາທ່ຽວບ້ານເຂົາມື້ໜຶ່ງບໍ່ຈັກແສນຄົນພີ່ນ້ອງ ບໍ່ຈັກແສນຄົນທີ່ມາທ່ຽວເນາະ. ເປັນຫຍັງນັກທ່ອງທ່ຽວເຖິງມາທ່ຽວຫຼາຍພີ່ນ້ອງ? ທົ່ວໂລກເປັນຫຍັງຄືຢາກມາເມືອງໄທ? ມາແລ້ວປະທັບໃຈເນາະ ໃນດ້ານຄວາມບໍລິການບໍເນາະ ອາຫານການກິນບໍ ບໍ່ເອົາປຽບເອົາລັດບໍ. ມາແລ້ວພີ່ນ້ອງ ມີຄວາມສຸກ ແຮັບປີ ກັບບ້ານໄປ ກໍໄປບອກຍາດຕິພີ່ນ້ອງ ບອກເພື່ອນ ບອກຝູງ ບອກຄົນຮູ້ຈັກວ່າ ມາປະເທດໄທແລ້ວໄດ້ຮັບສິ່ງດີໆກັບໄປ ບໍ່ວ່າຈະເປັນດ້ານບໍລິການ ຫຼືວ່າເລື່ອງບໍ່ເອົາປຽບເອົາລັດນັກທ່ອງທ່ຽວພີ່ນ້ອງ. ຖ້າຄົນລາວເຮົາເນາະ ບາງຄົນເຮັດນິໄສແບບນີ້ພີ່ນ້ອງ ອີກໜ່ອຍນັກທ່ອງທ່ຽວກໍຊິບໍ່ຢາກໄປທ່ຽວບ້ານເຮົາ ມັນຊິທຳລາຍຕົວເອງໃນທາງອ້ອມເດ້ພີ່ນ້ອງ. ເຮົາໄດ້ໜ້ອຍກໍແມ່ນຢູ່ ແຕ່ເຮົາໄດ້ໜ້ອຍໃນປະລິມານຫຼາຍ ຄົນໄປຫຼາຍເຮົາກໍໄດ້ຕະຫຼອດ. ແຕ່ຖ້າເຮົາເອົາຫຼາຍບາດດຽວພີ່ນ້ອງ ເຮົາເຫັນແກ່ໂຕ ເຮົາບວກເຂົາເພີ່ມ ຄິດເຂົາເພີ່ມ ເອົາແພງໆກັບເຂົາ ເຂົາກໍບໍ່ຢາກໄປຫາເຮົາອີກ ແລ້ວເຮົາກໍຊິໄດ້ແຕ່ເທື່ອດຽວພີ່ນ້ອງ. ເຂົ້າໃຈບ່າວເຕີຍພົນບອກບໍ່? ຖ້າເລີກໄດ້ເລີກພີ່ນ້ອງ ນິໄສທີ່ເຫັນແກ່ໄດ້ເຫັນແກ່ໂຕ. ສັງເກດເບິ່ງພວກຄົນຫວຽດຄົນຈີນເດີ ອັນນີ້ຊິຍົກຕົວຢ່າງໃຫ້ຟັງ. ມັນມາຂາຍເຄື່ອງຂາຍຂອງຢູ່ບ້ານເຮົາແມ່ນບໍ່? ເປັນຫຍັງຄົນລາວຄືມັກໄປຊື້ຂອງນຳຫວຽດນຳຈີນພີ່ນ້ອງ? ເພາະວ່າຄົນຈີນມັນຄິດບໍ່ແພງ ຄົນຫວຽດມັນຄິດບໍ່ແພງ ມັນໄດ້ກຳໄລໜ້ອຍໜຶ່ງກໍເອົາ ແຕ່ມັນອາໄສຂາຍຫຼາຍ. ແຕ່ຖ້າໄປຊື້ຮ້ານຄົນລາວນຳກັນ ຄົນລາວນຳກັນບວກເພີ່ມ ຄິດແພງ ຕໍ່ກໍບໍ່ຫຼຸດ ແລະຄົນທີ່ໄປຊື້ກໍບໍ່ປະທັບໃຈ ໄປຮອບດຽວ. ແຕ່ໄປຊື້ກັບຄົນຫວຽດຄົນຈີນ ມັນລົດລາຄາໃຫ້ ມັນບວກນິດດຽວ ເອົາກຳໄລນ້ອຍໆ ແຕ່ເອົາປະລິມານເຍອະພີ່ນ້ອງ ມັນຢູ່ໄດ້. ນີ້ແຫຼະຄືວິທີຫົວຄິດຂອງຄົນທີ່ເຮັດທຸລະກິດ ເຂົາຊິຄິດຈັ່ງຊັ້ນພີ່ນ້ອງ. ແຕ່ວ່າມາເບິ່ງປະເທດໄທພີ່ນ້ອງ ເຂົາຊິຂຽນປ້າຍໄວ້ຊັດເຈນນະວ່າລາຄາອາຫານເທົ່ານັ້ນເທົ່ານີ້ ຈະບໍ່ມີການບວກເພີ່ມນະ. ຖ້າເຂົາຂາຍອີ່ຫຍັງ 10 ບາດ 5 ບາດ ເຂົາກໍຄືຂຽນປ້າຍໄວ້ເລີຍ ລາຄາອາຫານເທົ່ານັ້ນເທົ່ານີ້ ເມນູຊິມີໜ້າຕາອາຫານ ແລ້ວກໍລາຄາທີ່ເຂົາຂຽນໄວ້ຢູ່ຫັ້ນໃຫ້ເບິ່ງ. ຈະບໍ່ແມ່ນວ່າ ເຫັນຕ່າງຊາດແລ້ວຕ້ອງຊາດນະ ຕ້ອງບວກເພີ່ມນະ ຕ້ອງເອົາຢ່າງດຽວນະ. ທີນີ້ຄົນທີ່ມາທ່ຽວ ຄົນທີ່ເຂົ້າມາປະເທດໄທຈັ່ງຊີ້ ເຂົາຊິບໍ່ຢາກມາອີກພີ່ນ້ອງ. ຄືຄົນໄທເຂົາຊິຄິດຈັ່ງຊີ້ ຄົນໄທເຂົາຊິມີມາດຕະຖານເນາະ ເຂົາຊິບໍ່ເກັບເພີ່ມ. ຖ້າວ່າເປັນໂຊນຕ່າງຊາດ ໂຊນທີ່ອາຫານແພງ ໂຊນທີ່ນັກທ່ອງທ່ຽວໄປ ກໍອີກລາຄາໜຶ່ງ ອັນນັ້ນກໍເຂົ້າໃຈພີ່ນ້ອງເນາະ. ຫຼາຍສິ່ງຫຼາຍຢ່າງ ເຂົາກໍຊິມີປ້າຍຕິດໄວ້ຊັດເຈນ ເຂົາຊິບໍ່ແບບວ່າ ເອີຍ ຖ້າເປັນຄົນໄທຄິດລາຄານີ້ ຖ້າເປັນຕ່າງຊາດຄິດລາຄານີ້ ບໍ່ແມ່ນເດ້. ກໍຄືຖ້າເປັນໂຊນທີ່ຄ່າເຊົ່າຫຍັງເພິ່ນແພງ ເພິ່ນເປັນໂຊນທີ່ນັກທ່ອງທ່ຽວຢູ່ຫຼາຍ ເຂົາເຈົ້າກໍຊິຂາຍແພງເປັນເລື່ອງປົກກະຕິ ແຕ່ເຂົາກໍຊິມີລາຄາບອກຊັດເຈນເນາະ. ບໍ່ແມ່ນວ່າ ເປັນຄົນລາວ ຄືບ້ານເຮົາເນາະ ຄົນໄທໄປເປັນຄົນລາວກັນເອງ ຂາຍລາຄາໜຶ່ງ ຖ້າເປັນຄົນຕ່າງປະເທດໄປ ບວກເພີ່ມເນາະພີ່ນ້ອງ ເກັບເພີ່ມ. ເຮົາເຫັນແກ່ໄດ້ ເຮົາເຫັນແກ່ໂຕເນາະ ບັດມື້ໜ້າເຂົາບໍ່ຢາກກັບໄປທ່ຽວບ້ານເຮົາໄດ້ບັດນີ້ ແມ່ນບໍ່ພີ່ນ້ອງ? ເຮົາໄດ້ເງິນເຂົາແຄ່ຮອບດຽວເດ້ ເພາະວ່າ ໂອ້ຍ ຂ້ອຍມາແລ້ວເດ້ ຂ້ອຍໄປແລ້ວເດ້ ອາຫານກໍແພງ ໄດ້ໜ້ອຍກໍໜ້ອຍ ບໍ່ແຊບກໍບໍ່ແຊບ ບໍລິການກໍບໍ່ດີ ອ້າວ ຈົບເລີຍພີ່ນ້ອງ ບັດນີ້ບໍ່ມີຜູ້ໃດຢາກໄປເນາະ. ແຕ່ວ່າຖ້າວ່າຂາຍປົກກະຕິເນາະ ລາຄາສ່ຳຂາຍໃຫ້ຄົນລາວກັນເອງ ແຕ່ວ່າຄຸນນະພາບດ້ານອາຫານຫຍັງກໍແຊບທຸກຢ່າງ ຄົນທີ່ໄປແລ້ວກັບມາ ເຂົາກໍຢາກກັບໄປອີກ ເຂົາກໍຢາກພາໝູ່ ພາຄົນຮູ້ຈັກໄປຫຼິ້ນໄປທ່ຽວອີກ ຍ້ອນວ່າເຂົາປະທັບໃຈພີ່ນ້ອງ. ຄິດຈັ່ງຊີ້ພີ່ນ້ອງ ເຖິງຊິໄດ້ຍາວ ຖ້າເລີກໄດ້ເລີກ. ອັນນີ້ບ່າວເຕີຍພົນເປັນຫ່ວງນະພີ່ນ້ອງລາວບ້ານເຮົາ ເວົ້າຈາກໃຈເລີຍພີ່ນ້ອງ ເປັນຫ່ວງ. ຖ້າເລີກໄດ້ເລີກນິໄສແບບນີ້. ສັງເກດເບິ່ງຮ້ານຂາຍຂອງຊຳອີ່ຫຍັງຕາມໝູ່ບ້ານ ຊິມີຄົນຫວຽດນາມກັບຄົນລາວຂາຍ ແຕ່ສຸດທ້າຍ ຫວຽດນາມຢູ່ໄດ້ ຄົນລາວຢູ່ບໍ່ໄດ້ພີ່ນ້ອງ. ນີ້ແຫຼະ ເຂົາເຮັດແບບນີ້ແຫຼະ. ຫວຽດນາມມັນເກັບໜ້ອຍ ແຕ່ຄົນໄທບວກ ບໍ່ແມ່ນຄົນໄທພີ່ນ້ອງ ຄົນລາວເຮົາບວກເພີ່ມຫຼາຍພີ່ນ້ອງເນາະ. ຄົນລາວເຮົາເກັບຫຼາຍ ເກັບແພງ ແຕ່ຫວຽດນາມມັນເກັບໜ້ອຍ ໄດ້ໜ້ອຍແຕ່ໄດ້ຈຳນວນຫຼາຍ. ນີ້ແຫຼະຄືສິ່ງທີ່ແຕກຕ່າງ. ຢາກໃຫ້ພີ່ນ້ອງເຮົາລອງຄິດເບິ່ງເນາະພີ່ນ້ອງເນາະ. ຖ້າເລີກໄດ້ເລີກພີ່ນ້ອງ. ສຳລັບຄລິບນີ້ເຕີຍພົນກໍບໍ່ມີຫຍັງພີ່ນ້ອງ ຝາກໄວ້ພຽງສ່ຳນີ້. ທຸກຄົນຄິດເຫັນຈັ່ງໃດພີ່ນ້ອງ ຄອມເມັນກັນເຂົ້າມາໄດ້ເນາະ. ຝາກກົດໄລ ກົດແຊ ກົດຕິດຕາມພີ່ນ້ອງ ໃຫ້ກຳລັງໃຈເຕີຍພົນ. ບໍ່ໄດ້ໄປໃສມື້ນີ້ພີ່ນ້ອງ ນັ່ງອັດຄລິບພໍ້ໜ້າພໍ້ຕາ ທັກທາຍພີ່ນ້ອງເນາະ ກ່ອນຊິນອນພີ່ນ້ອງ. ສຳບາຍດີພີ່ນ້ອງ ສະຫວັດດີຄັບ.